ບາຍດີອາຈານ, ນ້ອງມີຊື່ວ່າ ນາງ ປາຣະມີ ເປັນນັກສຶກສາຜະດຸງຄັນປີ 1 ຈະມາສາທິດກ່ຽວກັບການໃສ່ອົກຊີໃຫ້ຄົນເຈັບ. ຄົນເຈັບເຮົາມີຊື່ວ່າ ແມ່ເຖົ້າແກ້ວ ອາຍຸ 65 ປີ ບ້ານປາໂມກ ເມືອງມົນ ແຂວງຈຳປາສັກ ຢູ່ຫ້ອງເບີ 2 ຕຽງເບີ 3 ເຊິ່ງຄົນເຈັບໄດ້ນອນຢູ່ໃນໂຮງໝໍໄດ້ 3 ວັນແລ້ວ. ຕາມການກວດກາອາການຊີວິດ ເຫັນວ່າຄົນເຈັບມີອາການອິດເມື່ອຍ, ຫາຍໃຈໄວ, ນອນບໍ່ໄດ້, ຄ່າອົກຊີໃນຮ່າງກາຍຕ່ຳ 93%. ໃນການລາຍງານຂອງທ່ານໝໍແມ່ນໄດ້ໃສ່ອົກຊີໃຫ້ຄົນເຈັບຢູ່ 2 ລິດ. ອຸປະກອນເຮົາຈະມີບັ້ງອົກຊີ, ຫົວອົກຊີ, ກະແຈເລື່ອນ, ນ້ຳສະອາດ, ກັບໃສ່ສຳລີແຫ້ງ, ເຫຼົ້າ 70%, ຊາມໝາກຖົ່ວ, ຖົງມືສະອາດ, ແຊັດ, ສາຍອົກຊີ ແລ້ວກະວອດໃສ່ແປ້ງເສີມທີ່ອາເຊື້ອແລ້ວ. ສະບາຍດີ ແມ່ເຖົ້າແກ້ວ ອາຍຸ 65 ປີແມ່ນບໍ່? ແມ່ນ. ລູກແມ່ນນັກສຶກສາຜະດຸງຄັນ ຊື່ວ່ານາງ ປາຣະມີ ທີ່ຝຶກງານຢູ່ໃນຂະແໜງນີ້ ຈະມາໃສ່ອົກຊີໃຫ້ແມ່ເດີ. ຂໍອະນຸຍາດໃຫ້ແມ່ໃຫ້ຄວາມຮ່ວມມືນຳລູກແດ່ເດີ. ຂໍອະນຸຍາດໃຫ້ພີ່ນ້ອງຄົນເຈັບອອກໄປຖ້າຢູ່ທາງນອກກ່ອນເດີ. ຫຼັງຈາກນັ້ນເຮົາຈະມາໃສ່ນ້ຳໃນຖັງເກັບຄວາມຊຸ່ມປະມານ 1 ສ່ວນ 3. ຂໍອະນຸຍາດເດີແມ່ເດີ ລູກຈະອະນາໄມປາກໃຫ້ແມ່. ບໂພດບໍ່ ຖືວ່າໂພດແດ່? ໂດຍ ພໍດີລະເນາະ. ຄ່ອຍຫາຍໃຈເອົາອົກຊີເດີແມ່ເດີ. ໂດຍແມ່ ແລ້ວເດີ ຫ້າມແມ່ດຶງສາຍອອກເອງເດີ ໃຫ້ແມ່ນອນພັກຜ່ອນ ບໍ່ໃຫ້ນອນເຕັງສາຍ ບໍ່ໃຫ້ພັບໃຫ້ງໍສາຍ. ຖ້າແມ່ມີຄວາມຈຳເປັນຈະເອົາສາຍອອກ ໃຫ້ພີ່ນ້ອງໄປເອີ້ນແພດມາອອກໃຫ້ເດີແມ່ເດີ. ພີ່ນ້ອງຄົນເຈັບເຂົ້າມາແດ່ເດີຄົນໜຶ່ງ. ຫ້າມໃຫ້ພີ່ນ້ອງຄົນເຈັບມາໄຕ້ທູບໄຕ້ທຽນ ຫຼືຫຼິ້ນໂທລະສັບໃກ້ບັ້ງອົກຊີເດີ ເພາະວ່າອົກຊີມັນເປັນວັດຖຸໄວໄຟ ອາດຈະເກີດລະເບີດໄດ້. ຫຼັງຈາກນັ້ນເຮົາຈະມາເກັບມ້ຽນອຸປະກອນເນາະ. ຫຼັງຈາກນັ້ນເຮົາຈະມາບັນທຶກໃສ່ເອກະສານເນາະ. ໃນການໃສ່ອົກຊີ ເຫັນວ່າຄົນເຈັບມີອາການດີຂຶ້ນ ໃສ່ປະມານ 10 ຫາ 55 ນາທີ ບໍ່ເມື່ອຍ ແລະ ຫາຍໃຈສະດວກດີ. ໃສ່ອົກຊີໄດ້ປະມານ 2 ລິດ. ຫຼັງຈາກໃສ່ແລ້ວ ເຫັນວ່າຄົນເຈັບດີຂຶ້ນ ແລະ ສາມາດພັກຜ່ອນໄດ້. ຜ່ານການລາຍງານການໃສ່ອົກຊີກໍເບິດພຽງເທົ່ານີ້. ຂໍຂອບໃຈ.